ສະບາຍດີ, ມື້ນີ້ກະຕື່ນມາເຮັດວຽກແຕ່ເຊົ້າເຕີບເນາະ, ຕັ້ງແຕ່ 5 ໂມງ 5 ໂມງນີ້ແຫຼະ 5 AM ປະມານນີ້ແຫຼະ, ຕື່ນ 5 ໂມງປາຍຕອນເຊົ້າຫັ້ນນະ. ຕື່ນມາແລ້ວກະຢາກຂ້ຽວມາປູກຕົ້ນຄຣິສຕິນາທີ່ສັ່ງມາເນາະ, ໃຫ້ປູກໃຫ້ແລ້ວກ່ອນແດດຊິອອກຫັ້ນນະ. ກະອັງໂກກໍມາຊ່ອຍ, ອັງໂກກໍໃຈດີມາຊ່ອຍ. ແລ້ວກະມື້ວານນີ້ໄປສັ່ງຂອງມາເນາະ, ໄປຊື້ 100 ຫັ້ນກໍໄດ້ຫຼາຍແນວເນາະ, ຖືວ່າຄຸ້ມ. 100 ກໍໄດ້ຖັງ ເປັນຖັງໃຫຍ່ໆຫັ້ນນະ, ເປັນກະຖາງໃຫຍ່ໆທີ່ເຂົາ ທີ່ເອົາມາປູກຕົ້ນໄມ້ຫັ້ນນະ. ຖັງໃຫຍ່ໆໄດ້ສອງອັນເນາະ, ແລ້ວກະໄດ້ຂີ້ດິນ, ຂີ້ດິນປູກຝັງ 10 ຖົງ, ຕົ້ນຄຣິສຕິນາຫ້າຕົ້ນ, ແລ້ວກະມີຫຍັງອີກ? ມີສ່ຳນີ້ບໍ? ບິນອອກມາ 5,900 ເປໂຊ, 5,900 ເປໂຊກະພໍດີ 100 ໄດ໋ ຄັນຊິເວົ້າ, ເພາະວ່າເງິນຫັ້ນເກືອບຮ້ອຍລະ 6,000 ຫັ້ນນະ, 5,900. ແຕ່ເນື່ອງຈາກວ່າເຮົາສັ່ງຂອງຫຼາຍເຕີບຫັ້ນນະ, ເພິ່ນກໍເລີຍມາສົ່ງໃຫ້ຟຣີ, ກໍເລີຍບໍ່ມີຄ່າສົ່ງ. ມື້ນີ້ກະເຮັດວຽກສ່ຳນີ້ເນາະ, ຊິບໍ່ຄ່ອຍໄດ້ອອກໄປໃສ. ຄັນມີວຽກເຮັດ, ຄັນມີແບບມີຫັ້ນມີນີ້ເຮັດຫັ້ນນະ, ກະບໍ່ຈຳເປັນຕ້ອງອອກໄປໃສ, ເພາະວ່າເຮົາກໍບໍ່ຄິດຢາກອອກໄປໃສຢູ່ແລ້ວ, ນອກຈາກວ່າຈຳເປັນອີ່ຫຼີ. ແລ້ວກະຢາກມາ respond ກັບບາງຄອມເມັນເນາະ ທີ່ເພິ່ນເປັນຫ່ວງ ຫ່ວງເຈົ້າຂອງທຸລະກິດຫັ້ນນະ, ຫ່ວງເຈົ້າຂອງທຸລະກິດໂຮເທວທີ່ເຮົາ ທີ່ເຮົາຈອງແລ້ວເຮົາເຊັກອິນ ແລ້ວເຮົາບໍ່ປະທັບໃຈກັບບໍລິການຂອງເຂົາເນາະ, ເຮົາກໍເລີຍຂໍແຄນເຊິລ ແລ້ວກໍໄປພັກຢູ່ອາມາຣີ. ໂຮງແຮມຊື່ ເປັນໂຮງແຮມທີ່ເປີດໃໝ່ເນາະ ຢູ່ວຽງຈັນ ຢູ່ແຄມຂອງຫັ້ນນະ, ເປັນໂຮງແຮມຂອງຄົນຈີນ ຊື່ວ່າ G ໂຕ J ໂຕ I ນະ, G Hotel ແຄມຂອງວຽງຈັນ. ກະເປັນໂຮງແຮມເປີດໃໝ່ທີ່ເຂົາຕາມໂຄສະນາ ມັນກະເບິ່ງກະດູດີຫັ້ນແຫຼະເນາະ, ແຕ່ວ່າແຄ່ບໍລິການເຂົາ ເຮົາບໍ່ປະທັບໃຈກັບບໍລິການເຂົາຫັ້ນນະ, ແລ້ວເຮົາກະແບບ ກະເລີຍປ່ຽນ ກະເລີຍກັບໄປພັກຢູ່ອາມາຣີ ໝ່ອງທີ່ເຮົາແບບຊິນເຄີຍຫັ້ນນະ, ໝ່ອງທີ່ເຮົາແບບເປັນຂາປະຈຳຢູ່ຫັ້ນຢູ່ແລ້ວ, ກະບໍ່ໄດ້ມີບັນຫາອີ່ຫຍັງເນາະ. ແຕ່ ແລ້ວກະຢາກມາ ແລ້ວກະເຮົາພໍມາຮອດມານີລາ ເຮົາກະເຊັກອິນສະວີດຢູ່ໂຮງແຮມໄດມອນ ໂຮງແຮມໄດມອນຢູ່ມານີລາເນາະ, ຢູ່ແຄມທະເລ. ເຮົາເຊັກອິນສະວີດ ແລ້ວກະມີພີ່ນ້ອງມາ ພີ່ນ້ອງມາແຕ່ວິລເລຈຫັ້ນນະ, ແລ້ວເຂົາກໍມາພັກເຊົານຳ. ແລ້ວກະຜູ້ທີ່ເພິ່ນເປັນຫ່ວງເຈົ້າຂອງທຸລະກິດ ເຈົ້າຂອງໂຮງແຮມຫຼູເນາະ, ເພິ່ນຊິເປັນຫ່ວງຢ້ານວ່າເຮົານະຊິມາແບບເອົາປຽບໂຮງແຮມ ເອົາປຽບເຈົ້າຂອງທຸລະກິດ. ເຮົາຄົນທຳມະດາ ຄືເຮົາເປັນຄົນພັກເຊົາຊື່ໆນີ້ນະ, ເຮົາຄືຊິບໍ່ມີໂອກາດດອກເນາະ ຊິໄປເອົາປຽບເຂົາໄດ້ຫັ້ນນະ. ເຂົາເປັນເຈົ້າຂອງທຸລະກິດໃຫຍ່ໂຕຂະໜາດນັ້ນ ແລ້ວເຮົາຊິມີໂອກາດໄປເອົາປຽບເຂົາເນາະ, ບໍ່ໜ້າຈະເປັນໄປໄດ້. ເພາະວ່າເພິ່ນວ່າ ໂອ້ຍ ບັດໂຮງແຮມເຂົາເຮັດຜິດພາດເລັກໆນ້ອຍໆ ຕິຫັ້ນຕິນີ້ບໍ່ພໍໃຈ, ບັດໂຕເອງລະພາພີ່ນ້ອງໄປໃຊ້ບໍລິການເຂົາເປັນສິບ, ເພິ່ນກໍຄືຊິເປັນຫ່ວງເຈົ້າຂອງທຸລະກິດເນາະ ວ່າຢ້ານເຮົານະຈະໄປເອົາປຽບເຈົ້າຂອງທຸລະກິດ ເອົາປຽບໂຮງແຮມຫັ້ນນະ. ກະຢາກມາເວົ້າສູ່ຟັງໃຫ້ສະບາຍໃຈ. ແລ້ວກະເນື່ອງຈາກວ່າເພິ່ນກະ ເຮົາກະເຫັນຄວາມສຳຄັນຂອງເພິ່ນແຫຼະເນາະ, ເພິ່ນກະອຸດສ່າສະຫຼະເວລາທີ່ມີຄ່າຂອງເພິ່ນມາຕິດຕາມເບິ່ງເຮົາ ມາຄອມເມັນ ມາຕິຊົມ ໃຫ້ຄວາມສົນໃຈຫັ້ນນະ. ເຮົາກະເຫັນຄວາມສຳຄັນອັນນີ້ຂອງເພິ່ນ ກະຂອບໃຈຫຼາຍໆ ແລ້ວກະຈະມາເວົ້າສູ່ຟັງໃຫ້ບໍ່ເປັນຫ່ວງເນາະ, ໃຫ້ສະບາຍໃຈ, ໃຫ້ເບິດຄວາມເປັນຫ່ວງເຈົ້າຂອງທຸລະກິດວ່າຊິມາເສຍປຽບໃຫ້ເຮົາບໍ່ຫັ້ນນະ. ບໍ່ຕ້ອງເປັນຫ່ວງເດີ, ບໍ່ຕ້ອງຢ້ານວ່າເຮົາຊິເອົາປຽບເຂົາ, ເພາະວ່າ ການທີ່ເຮົາແບບໄປພັກເຊົ່າໂຮງແຮມຫັ້ນນະ ເຂົາກໍຈະມີ policy ຂອງເຂົາຢູ່ແລ້ວເນາະວ່າ ໂອເຄ ເຈົ້າພັກສອງຄົນຫ້ອງນີ້ ສຳລັບຫ້ອງສອງຄົນ ແຕ່ເຈົ້າສາມາດມີ guest ໄດ້ສອງຄົນ ຄືສົມມຸດວ່າຈັ່ງຊີ້ເນາະ ເຈົ້າສາມາດມີຄົນແບບມາຢ້ຽມຢາມໄດ້ສອງຄົນ ແຕ່ຖ້າເກີນຈາກນັ້ນໄປ ເຂົາກໍຄິດເປັນຫົວຄົນ. ຄືຢູ່ Diamond Hotel ນີ້ ເຂົາຈະຄິດເປັນຜູ້ລະ 35 ດອນລາ ຄັນແມ່ນເກີນທີ່ເຂົາອະນຸຍາດຫັ້ນນະ ຈຳນວນຄົນເກີນທີ່ເຂົາອະນຸຍາດໃຫ້ພັກເຊົ່າຫັ້ນນະ ເຂົາກໍຈະຄິດເພີ່ມຜູ້ລະ 35 ດອນລາຕໍ່ຄືນ. ການໄປໃຊ້ບໍລິການໃນໂຮງແຮມເຂົາຄືກັນເນາະ ບໍ່ວ່າການເປັນໄປກິນເຂົ້າແບບໄປກິນບຸບເຟຫັ້ນນະ ເຂົາກໍຊິນັບ ເຂົາກໍໄລ່ເປັນຫົວຄົນ ເປັນແຕ່ລະຄົນເນາະ ວ່າຄົນໜຶ່ງຖືກຜູ້ລະ ຄັນແມ່ນເປັນ breakfast ກໍຊິຖືກໜ້ອຍ ຖືກແດ່ເນາະ ເປັນ breakfast ນີ້ກໍອາດຈະຜູ້ລະ 10 ປາຍ ຫຼື 20 ດອນ ຄັນແມ່ນເປັນ dinner ແບບ seafood buffet ຈັ່ງຊີ້ກໍຊິແພງແດ່ ແບບ 30 35 ດອນຕໍ່ຄົນ. ແລ້ວກະການທີ່ເຮົາໄປໃຊ້ບໍລິການ swimming pool ເນາະ ຢູ່ໝ່ອງສະອາບນ້ຳຫັ້ນນະ ເຂົາ ຄືຫ້ອງເຮົາຈັ່ງຊີ້ເນາະ ຫ້ອງເຮົານີ້ມັນສຳລັບຫ້ອງສອງຄົນ ແລະ ເຂົາອະນຸຍາດໃຫ້ເຮົານັ້ນພາຄົນນອກໄປໃຊ້ບໍລິການໄດ້ສອງຄົນ ຄັນນອກໄປຈາກ ເກີນໄປຈາກສອງຄົນນັ້ນ ເຂົາກະຄິດເປັນຄົນເນາະ ຜູ້ລະ 3,000 ເປໂຊ 3,000 ຫຼື 300 ເປໂຊນີ້ແຫຼະ ຫຼື 500 ເປໂຊນີ້ແຫຼະ ບໍ່ຈື່ປານໃດ ອາດຈະ 500 ເປໂຊເນາະ ກໍຄື 10 ດອນລາຕໍ່ຄົນ ຄັນເກີນທີ່ເຂົາອະນຸຍາດໃຫ້ເຮົາພາໄປຫຼິ້ນຫັ້ນນະ. ເພາະສະນັ້ນກະບໍ່ຢາກໃຫ້ເປັນຫ່ວງວ່າ ບໍ່ຢາກໃຫ້ເປັນຫ່ວງເຈົ້າຂອງທຸລະກິດ ຮ້ອຍລ້ານ ພັນລ້ານ ໝື່ນລ້ານ ແສນລ້ານ ວ່າເຮົາ ຄົນພັກເຊົ່າປົກກະຕິຜູ້ນ້ອຍໆນີ້ນະ ຊິໄປເອົາປຽບອີ່ຫຍັງເຂົາໄດ້ຫັ້ນນະ. ເຖິງເຮົາຊິຢາກເອົາປຽບເຂົາ ເຮົາກໍເອົາປຽບເຂົາບໍ່ໄດ້ດອກ ເພາະວ່າຄັນເຂົາບໍ່ມີຫົວການຄ້າຫັ້ນນະ ເຂົາກໍຄືຊິບໍ່ລ່ຳບໍ່ລວຍດອກເນາະ. ຄັນເຂົາຊິມາແບບບໍ່ມີຫົວການຄ້າ ມາປ່ອຍປະລະເລີຍ ແບບບໍ່ເປັນລະບຽບ ແບບໃຫ້ຄົນໄປພັກເຊົ່າໄດ້ ແບບເຊົ່າຫ້ອງ ຈອງຫ້ອງໜຶ່ງ ແລ້ວໄປພັກກັນເປັນ 10 ເປັນ 20 ຈັ່ງຊີ້ເນາະ ແລ້ວເຂົາບໍ່ຄິດເງິນເພີ່ມຫັ້ນນະ ເຂົາກໍຄືຊິບໍ່ລ່ຳບໍ່ລວຍດອກເນາະ. ຄົນກໍຄືຊິພາຄອບຄົວໄປພັກເຊົ່າ ແລ້ວກະຈ່າຍເງິນແຕ່ສະເພາະຫ້ອງດຽວຫັ້ນນະ. ກະອັນນີ້ເຮົາກະເຫັນໃນຄວາມສຳຄັນຂອງຄົນຜູ້ທີ່ຕິດຕາມເຮົາ ທີ່ເພິ່ນສະຫຼະເວລາທີ່ມີຄ່າ ທີ່ເພິ່ນເສຍສະຫຼະເວລາມາຂຽນຄອມເມັນ ມາຕິຊົມ ມາໃຫ້ຄຳແນະນຳເນາະ. ເຮົາກະຢາກມາອະທິບາຍ ຢາກມາເວົ້າສູ່ເພິ່ນຟັງ ໃຫ້ເພິ່ນສະບາຍໃຈວ່າ ບໍ່ຕ້ອງເປັນຫ່ວງເດີ ບໍ່ຕ້ອງກັງວົນວ່າເຮົາຈະໄປເອົາປຽບເຈົ້າຂອງທຸລະກິດຫັ້ນນະ. ມື້ນີ້ກະຄືຊິມີແຕ່ສ່ຳນີ້ເນາະ. ຢູ່ເຮືອນແມ່ຍ່າກະບໍ່ມີຫຍັງດອກ ມີແຕ່ແບບມາຢ້ຽມຢາມເພິ່ນທຳມະດາເນາະ ແບບເພິ່ນຊິມາຟີລິບປິນນີ້ປະມານປີລະເທື່ອນີ້ແຫຼະ. ຄັນຍາມໃດມີໂອກາດ ເຮົາກະຢາກມາຫາເພິ່ນ ມາ spend time ກັບເພິ່ນເນາະ ເພາະວ່າແຕ່ລາວມາຫາຟີລິບປິນນີ້ ມັນກະມື້ດຽວຫັ້ນນະ ດາມປະມານແບບ 6-7 ຊົ່ວໂມງ ຕໍ່ຍົນເທື່ອໜຶ່ງເນາະ ເຮົາໄດ້ make connection ເທື່ອໜຶ່ງ ແລ້ວກະມາຮອດຟີລິບປິນ. ການເດີນທາງຂອງເພິ່ນມາຟີລິບປິນ ການເດີນທາງຈາກອາເມລິກາມາຟີລິບປິນຫັ້ນນະ ມັນໄກກວ່າການເດີນທາງຈາກລາວມາຟີລິບປິນ. ເຮົາກໍເລີຍຖືວ່າ ປີໜຶ່ງເພິ່ນມາເທື່ອໜຶ່ງ ເຮົາກໍຢາກສວຍໂອກາດມາພໍ້ເພິ່ນ ມາຢາມເພິ່ນຫັ້ນນະ. ກໍບໍ່ໄດ້ເຮັດຫຍັງເນາະ ຢູ່ເຮືອນເພິ່ນກໍຄືວ່າ ກໍຄືຢູ່ເຮືອນໂຕເອງນີ້ແຫຼະ. ເຮົາມີຫຍັງເຮົາກໍເຮັດ ຄືເຮົາມັກເຮັດນຳຕົ້ນໝອກຕົ້ນໄມ້ ເຮົາກະຫາຫັ້ນຫານີ້ມາປູກໃຫ້ເພິ່ນ ແບບເວລາເພິ່ນມາຢູ່ permanent ຫັ້ນນະ ເຮົາກະຊິຫາແຕ່ຕົ້ນໄມ້ທີ່ແບບວ່າມັນຟອກອາກາດ ມັນເຮັດໃຫ້ເຮືອນຮົ່ມ ເຮັດໃຫ້ເຮືອນແບບບໍ່ຮ້ອນ ອີ່ຫຍັງຈັ່ງຊີ້ນະ. ກະຄວາມຢູ່ຄວາມກິນກະສະດວກສະບາຍ ເພາະວ່າຫຼານຊາຍເພິ່ນຢູ່ຂ້າງເຮືອນນີ້ເນາະ. ຫຼານຊາຍເພິ່ນຫາເປັນຄົນດູແລ ແບບດູແລເຮືອນເວລາແມ່ຍ່າບໍ່ຢູ່ຫັ້ນນະ. ລາວຫັ້ນເປັນພໍ່ຄົວມາກ່ອນ ເຮົາກໍເລີຍສະດວກສະບາຍເລື່ອງຄວາມຢູ່ຄວາມກິນ ແບບຢາກກິນຫຍັງກໍມີແຕ່ບອກລາວ ລາວກໍ ລາວກໍຈັດການໃຫ້ ແບບບໍ່ມີອີ່ຫຍັງຫຍຸ້ງຍາກ. ກໍຂອບໃຈ ຂອບໃຈທຸກຄົນເນາະ ທີ່ໃຫ້ຄວາມສົນໃຈ ຕິດຕາມຊີວິດຂອງຄົນສັນຊາດອາເມລິກາທີ່ກັບມາຢູ່ປະເທດລາວ ວ່າຄວາມເປັນຢູ່ຈັ່ງໃດ, ການເດີນທາງຈັ່ງໃດ, ຫຍຸ້ງຍາກບໍ່, ສະດວກສະບາຍບໍ່, ມີຄວາມສຸກດີບໍ່, ອີ່ຫຍັງຈັ່ງຊີ້ຫັ້ນນະ. ກະຂອບໃຈເນາະ, ມີອີ່ຫຍັງກະຝາກຄອມເມັນໄວ້. ກັບເລື່ອງຢ້ານເຮົາໄປເອົາປຽບເຈົ້າຂອງທຸລະກິດໃຫຍ່ໂຕຫັ້ນ ບໍ່ຕ້ອງເປັນຫ່ວງເນາະ, ເຮົາເອົາປຽບເຂົາບໍ່ໄດ້ດອກ. ຂອບໃຈເດີທຸກຄົນ. ກະເຮັດຢູ່ ເຮົາກະເປັນລູກສະໃພ້ທີ່ດີຢູ່ເນາະ ເພິ່ນເປັນແມ່ຍ່າທີ່ດີທີ່ໜ້າຮັກສຳລັບເຮົາ ເຮົາກະຕອບບຸນແທນຄຸນເພິ່ນ ບໍ່ແມ່ນວ່າເຮົາຊິເອົາປຽບເພິ່ນ. ອັນຜ້າອັນນີ້ນີ້ເພິ່ນມັກ ຜ້າສີນີ້ນີ້ນາ ເພິ່ນມັກເອົາປູໂຊຟາ ເພາະວ່າຫຼານເພິ່ນຫັ້ນມີຫຼານເດັກນ້ອຍຫຼາຍ ແລ້ວຢ້ານແບບເຂົາເຮັດເປື້ອນເຮັດຫຍັງຫັ້ນນາ ໂຊຟາເພິ່ນຫັ້ນ ເພິ່ນຈະແບບ ເພິ່ນຈະປູ ເພິ່ນຈະເອົາຜ້າປູເນາະ ເພິ່ນກໍເລີຍຊິຊັກຜ້າ ແລ້ວກໍເອົາມາປູໂຊຟາເພິ່ນ ແບບປູໄວ້ ໂຊຟາໂຕນີ້ຫັ້ນຊື້ມາໃໝ່ໆ ຊື້ປີກາຍນີ້ ຕອນເຮົາມາປີກາຍນີ້ ແຕ່ວ່າເພິ່ນກໍຊິເອົາຜ້າປົກຈັ່ງຊັ້ນເນາະ ເພື່ອເດັກນ້ອຍມາແລ້ວມັນຈັ່ງບໍ່ເປື້ອນຫັ້ນນາ ແບບເດັກນ້ອຍເຂົາກິນເຂົ້າກິນນ້ຳກິນອາຫານກິນຂະໜົມອີ່ຫຍັງ ມັນຈັ່ງບໍ່ເປື້ອນນະ ເພິ່ນກໍເລີຍຊິໄປຊັກ. ທີແລກເພິ່ນວ່າຊິເອົາໄປຊັກຢູ່ອັນໝ່ອງຊັກຜ້າ ແຕ່ຄວາມຈິງແລ້ວກໍມີຕູ້ຊັກຜ້າ ແຕ່ຍັງບໍ່ເຄີຍໃຊ້ຈັກເທື່ອ. ເຮົາກໍເລີຍຊິເປັນລູກສະໃພ້ທີ່ດີມື້ນີ້ຫັ້ນ ຢູ່ເຮືອນຊິຊັກຜ້າໃຫ້ເພິ່ນ. ສາມີຫັ້ນພາຫຼານສາວໄປຫາໝໍຟັນ ກໍເລີຍບອກສາມີວ່າ ຂ້ອຍບໍ່ໄປນຳເດີ ຂ້ອຍຊິຢູ່ເຮືອນ. ຕອນນີ້ເຮົາຫັ້ນຢູ່ເຮືອນຜູ້ດຽວ ຊິຢູ່ເຮືອນຊັກຜ້າ ຊັກຜ້າໄວ້ໃຫ້ແມ່ຍ່າ. ຂອງນີ້ບໍ່ຕ້ອງຫ່ວງດອກ ເຕັມເຮືອນເຕັມຊານ ຈົນບໍ່ມີໝ່ອງຊິໄວ້ ຈົນແມ່ນສັດລາວມັກຂອງນະ ລາວບໍ່ມີເວລາຊິມ້ຽນ ລາວກໍມີແຕ່ໄປກັບໄປ. ເຕັມ ແຕ່ລະຫ້ອງນະ ມີແຕ່ຂອງເອ ເພິ່ນມີແຕ່ຂອງເອ ຂອງເອ ເຮືອນເອ ຊານເອ ຫ້ອງເອ ມີແຕ່ຂອງເອ. ຫ້ອງນອນນະ ບໍ່ແມ່ນຫ້ອງນອນດອກ ເປັນຫ້ອງແບບ ເປັນຫ້ອງເກັບຂອງເພິ່ນ ຄົນຜູ້ດຽວ ເຮືອນສີ່ຫ້ອງນອນ ປາກົດວ່າຖ້າທຸກຫ້ອງມີແຕ່ຂອງເບິດ ແຕ່ລາວກໍຍັງແຈກຄົນບໍ່ທັນເບິດເນາະ. ລາວມາແຕ່ລະເທື່ອລາວກໍແຈກລູກແຈກຫຼານແຈກ. ມື້ນີ້ຫັ້ນຕອນເຮົາບໍ່ຢູ່ນະ ເພິ່ນເປີດກ່ອງແບບນີ້ຫະ ເປີດກ່ອງແບບນີ້ຫັ້ນໄປແປດກ່ອງ ກໍມີເຄື່ອງໃຊ້ທຸກຢ່າງ ແລະ ມີພວກຖ້ວຍ ບ່ວງ ຈອກ ເຈິກ ອີ່ຫຍັງ ເພິ່ນເອົາມາແຕ່ ສົ່ງມາແຕ່ອາເມລິກາ ແຕ່ວ່າມັນບໍ່ແພງແຮງ ອັນສົ່ງມາຟີລິບປິນ ຂອງສົ່ງມາຟີລິບປິນນີ້ມັນບໍ່ແພງຫຼາຍ ເພາະວ່າເຂົາມີທ່າເຮືອຫັ້ນນະ ສົ່ງມາທາງເຮືອ ລາວກໍໃສ່ກ່ອງ ໃສ່ກ່ອງແບບນີ້ ແລ້ວລາວກໍສົ່ງມາ ເຫັນບໍ່? ສາມີເຮົາກໍໃຫ້ລາວຊື້ ບໍ່ແມ່ນຊື້ ແບບລາວສັ່ງປຶ້ມໄປລົງຢູ່ເຮືອນຍ່າ ແລ້ວກໍໃຫ້ຍ່າຖືມາໃຫ້ ແບບເວລາເຮົາມານີ້ ເຮົາກໍມີໂອກາດ ເວລາເຮົາມີໂອກາດມານີ້ ເຮົາກໍຖືເມືອອັນໃດທີ່ເຮົາຢາກເອົາເມືອ ແຕ່ຂອງບາງຢ່າງທີ່ມັນໜັກ ເຮົາກໍປະໄວ້ນີ້ ເພາະວ່າຄັນຊິເວົ້າແລ້ວ ອັນນີ້ກໍຄືເຮືອນຫຼັງທີສອງຢູ່ແລ້ວເນາະ. ແມ່ຍ່າຫັ້ນເພິ່ນມີລູກຊາຍສອງຄົນ ສາມີເຮົາຫັ້ນເປັນລູກຊາຍກົກ ແລ້ວເພິ່ນກໍມີລູກຊາຍຫຼ້າຢູ່ອາເມລິກາ ແຕ່ເຂົາກໍມີຄອບມີຄົວ ມີເຮືອນມີຊານ ແລ້ວເຂົາກໍມີຄອບຄົວຂອງເຂົາ. ກໍແມ່ຍ່າເພິ່ນກໍເລີຍ ເພິ່ນມີເຮືອນສອງຫຼັງເນາະ ເຮືອນຫຼັງໜຶ່ງຢູ່ອາເມລິກາ ເພິ່ນເອົາໄວ້ໃຫ້ລູກຊາຍຫຼ້າເພິ່ນ ສ່ວນເຮືອນຫຼັງນີ້ຫັ້ນ ເພິ່ນຊິຍົກໃຫ້ລູກຊາຍກົກເພິ່ນ ກໍຄືສາມີເຮົາ ເພາະວ່າລູກຊາຍກົກເພິ່ນຫັ້ນມັກຢູ່ແຖວເອເຊຍ ມັກຢູ່ແຖວນີ້. ເວລາເຮົາມີໂອກາດທ່ຽວໄປທ່ຽວມາ ເຮົາກໍມີໝ່ອງພັກໝ່ອງເຊົາເນາະ ຄືແບບເຮົາມາຟີລິບປິນ ເຮົາກໍມີເຮືອນມີຊານຢູ່ຈັ່ງຊີ້ຫັ້ນນາ. ອັນ ຫໍ່ໄວ້ແລ້ວລືມໄຂໃຫ້ເບິ່ງເນາະ. ລາວທອດປານິນຫັ້ນນະ ປານິນໂຕນ້ອຍໆຫັ້ນນະ ຫຼືວ່າປາອີ່ຫຍັງ ປາເຂີງບໍ ອັນນີ້ຫຼືປານິນ ປານິນເນາະ ລາວທອດມາໃຫ້ກິນເຂົ້າທ່ຽງແລ້ວ. ພໍດີເຮົາຈົ່ມແບບ ໂອ້ຍ ຢາກກິນຕົ້ມປາ ຢາກກິນຕົ້ມປາສົ້ມໆເຜັດໆ ລາວກໍໄປເຮັດຕົ້ມປາມາໃຫ້ ແບບທັງໆທີ່ບອກລາວວ່າ ມື້ແລງເຮັດຕົ້ມປາກິນເນາະ ແບບຊວນລາວຫຼິ້ນໆຫັ້ນນະ ວ່າ ໂອ້ຍ ຢາກສົດນ້ຳເດ້ ຢາກກິນຕົ້ມປາ. ເບິ່ງດູຫາ cousin ລາວແບບຜູ້ທີ່ໄປຮັບເອົາພວກເຮົາຢູ່ໂຮເທວຫັ້ນນະ ລາວດີໆເດ້ ລາວແບບ ລາວມັກເຮັດ ລາວເຮັດກິນຫັ້ນນະ ລາວເຄີຍເປັນເຊຟຢູ່ຮ້ານ ຢູ່ໂຮເທວ ຢູ່ຮ້ານອາຫານຫັ້ນນະ. ລາວເຮັດກິນເກັ່ງ ມີແຕ່ລາວຫັ້ນແຫຼະເຮັດກິນໃຫ້ພວກເຮົາກິນ ແບບຢາກກິນຫຍັງກໍບອກລາວເນາະ breakfast lunch dinner ຢາກກໍບອກລາວ. ອັນ ທັງໆທີ່ກິນແລ້ວໄດ໋ ລາວເຮັດຫຍັງ ລາວເຮັດທອດປາ ຄວາມຈິງຈະກິນດຽວນີ້ໄດ໋ນີ້ ແຕ່ວ່າອີ່ມແຮງ ເອົາໄວ້ກິນຕອນແລງ. ຂອງໂປດເພິ່ນໄດ໋ນີ້ນະ Chicken Adobo ນະ. ແມ່ຍ່າກໍເປັນຕາແພງ ຕາແພງນີ້. ລູກໃພ້ມັກກິນຜັກ ແຕ່ເພິ່ນມື້ເຊົ້າ ມື້ເວັນນີ້ ມື້ເຊົ້ານີ້ເນາະ ຕອນທ່ຽງໆ ເພິ່ນພາກັນໄປຕະຫຼາດກັບຫຼານຊາຍເພິ່ນ ກໍໄປຊື້ຜັກມາຂົ້ວສູ່ເຮົາກິນ. ອັນນີ້ແມ່ນລູກຊາຍ ຂອງໂປດລູກຊາຍເພິ່ນ. ອັນນີ້ເພິ່ນເຫັນວ່າລູກສະໃພ້ມັກກິນຂົ້ວຜັກລວມ ເພິ່ນກໍຈັດໃຫ້. ລາວກໍແບບວ່າ ໄປເຮັດມາກິນ ໄປເຮັດມາໃຫ້ກິນດຽວນີ້ເລີຍ. ຈົ່ມຢາກກິນແນວ ຢາກກິນຕົ້ມເຜັດໆເນາະ ລາວກໍໃສ່ໝາກເຜັດມາໃຫ້ຢ່າງເຕັມທີ່ເລີຍ. ໂຕເອງຊະວ່າອີ່ມແລ້ວ ກິນທອດປາເບິດໂຕໜຶ່ງແລ້ວ ກ້ຽງຈານລັບຮັບແລ້ວ. ອັນນີ້ໜ້າຈະເອົາໄວ້ກິນຕອນແລງ ແຕ່ວ່າຕອນແລງນີ້ດຽວຈະມີແນວໃໝ່ກິນອີກ. ດຽວຖ້າເບິ່ງວ່າແມ່ນຫຍັງ ເພາະວ່າແມ່ຍ່າເພິ່ນວ່າ ຄັນແມ່ນຕົ້ມປາມັນຊິບໍ່ແຊບ ບໍ່ຄືເປັນຊີຟູດ ຫຼືວ່າເປັນກຸ້ງ. ເຮົາກໍເລີຍເວົ້າຢອກເພິ່ນວ່າ ກໍແມ່ນ ແຕ່ວ່າປາມັນຖືກກວ່າ. ຂ້ອຍກໍເລີຍວ່າຢາກກິນຕົ້ມປາກໍໄດ້ ຕົ້ມປາສົ້ມ ຕົ້ມສົ້ມປາຫັ້ນນະ. ແມ່ຍ່າເລີຍວ່າ ໂອ້ຍ ຄັນເຈົ້າຢາກກິນກຸ້ງຫັ້ນນະ ຂ້ອຍຊື້ໃຫ້ເຈົ້າກິນໄດ້ທຸກເວລາ ເຈົ້າຢາກກິນແຕ່ເຊົ້າຫາຄ່ຳເລີຍກໍໄດ້ ຂ້ອຍຊື້ໃຫ້ເຈົ້າ ຂ້ອຍຊື້ໃຫ້ເຈົ້າກິນໄດ້ວ່າຊັ້ນ ກຸ້ງນີ້. ຫາກເພິ່ນກໍຈົ່ມວ່າ I'm poor, I'm poor. ເພິ່ນກໍເວົ້າຕະຫຼອດວ່າ ຂ້ອຍບໍ່ມີ ຂ້ອຍທຸກ ຂ້ອຍທຸກ ເພິ່ນວ່າເດ້. ແຕ່ວ່າຊື້ກຸ້ງໃຫ້ລູກສະໃພ້ກິນໄດ້ຄູ່ມື້ ແລ້ວກໍກິນໄດ້ທຸກຄາບ. ເບິ່ງດູແມ່ຍ່ານະ ຈະແມ່ນຊາດວ່າເປັນຕາແພງ. ອັນລູກສະໃພ້ມັກກິນຕົ້ມສົ້ມຫັ້ນນະ ຕົ້ມສົ້ມນະ. ເພິ່ນກໍໃຫ້ຫຼານຊາຍຜູ້ທີ່ເປັນເຊຟ ຜູ້ທີ່ເປັນຄຸກຫັ້ນນະ ຈັດໃຫ້. ມື້ວານນີ້ຫາເພິ່ນໄປຊື້ກຸ້ງ ມື້ວານນີ້ເພິ່ນໄປຕະຫຼາດ ໄປຊື້ກຸ້ງ ໄປຊື້ຜັກ ໄປຊື້ໝາກເຜັດ. ອັນນີ້ນີ້ ໝາກເຜັດສອງໜ່ວຍນີ້ ພໍ່ຄົວນີ້ໃສ່ມາໃຫ້ເຮົາໂດຍສະເພາະເດ້ນີ້ນະ. ເອີຍ ຂອງຫວານ ອັນນີ້ຫັ້ນເປັນມັນຄືກັນກັບບ້ານເຮົາຫັ້ນໃດ໋ ເຂົາເອົາມັນເຮັດ ຄືແບບເຂົ້າໜົມ ເຂົ້າໜົມມັນຫັ້ນນະ ຄືບ້ານເຮົາຫັ້ນແຫຼະ ລົດຊາດກໍຄືດຽວກັນຫັ້ນແຫຼະ. ອັນນີ້ຫັ້ນຈະເປັນແບບ ແມ່ນຫຍັງ ເອີ້ນຫຍັງ ສັງຂະຫຍາ ໂມດດຽວກັນເລີຍ. ອັນນີ້ກໍເປັນແບບມັນຕົ້ນຫັ້ນນະ ເປັນແບບໜຶ້ງມັນຕົ້ນ ໜຶ້ງມັນຕົ້ນຫັ້ນນະ ຄືກັນ. ເຂົາເບກເອົາບໍ່ອັນນີ້? ອັນນີ້ກໍເປັນປະເພດມັນສີມ່ວງ ແຊບ. ກໍເປັນ ເຂົາກໍໃສ່ນ້ຳມະພ້າວ ໃສ່ກະທິ ໃສ່ອີ່ຫຍັງຄືເຮົານີ້ແຫຼະ. ແປກແນວດຽວຄືອັນໜຶ້ງມັນໂຕນີ້ນີ້ ອັນນີ້ນີ້ບໍ່ໄດ້ແມ່ນໝາກພ້າວໃດ໋ ອັນນີ້ນີ້ຊີສເດ້ນີ້ນະ ແປກແຕ່ອັນນີ້ແຫຼະ. ອັນນີ້ຫັ້ນເປັນຄ້າຍໆເຂົ້າໜຽວມູນ ແລ້ວໂຕກອບໆນີ້ຈັກແມ່ນຫຍັງບໍ່ແນ່ໃຈ. ແລ້ວກໍມີບົວລອຍອີກໃດ໋ ເປັນພວກມັນ ຕົ້ມມັນ ຄ້າຍໆແບບບົວລອຍຫັ້ນນະ. ມື້ນີ້ໄປຮັບຫຼານໆມາກິນເຂົ້ານຳ ຫຼານກໍຫຼາຍກຸ່ມ ອັນນີ້ຫຼານອີກກຸ່ມໜຶ່ງ ອັນນີ້ ຜູ້ນັ້ນໜ້າຈະຄຸ້ນເຄີຍ ຜູ້ນັ້ນແອຊລີໜ້າຈະຄຸ້ນເຄີຍ ອັນນີ້ນ້ອງສາວນ້ອງຊາຍ ຜູ້ນັ້ນກໍໜ້າຈະຄຸ້ນເຄີຍ ເກຣ. You wanna set the timer so it's on 10, right? Then you go like this. And then that's when you let her get in the squash. ເຫັດຫຼຸດມືນີ້ບໍ່ໄດ້ກິນເລີຍມື້ນີ້. ຕົ້ມສົ້ມທະເລ ຕົ້ມສົ້ມກຸ້ງ. Hey, you guys have napkins? That's the napkin. ມື້ນີ້ເພິ່ນຕົ້ມສົ້ມກຸ້ງໃຫ້ລູກໃພ້ກິນ. You got napkin? Wala, other person. Hey, why don't you get ຂໍກິນເຂົ້າກັນເດີ ມື້ນີ້ບໍ່ມີຫຍັງພິເສດຢູ່ເຮືອນ. ມື້ເຊົ້ານີ້ຕື່ນແຕ່ເຊົ້າມາປູກໄຊເກົາຫຼີ ບໍ່ແມ່ນໄຊເກົາຫຼີເນາະ ມາປູກຄຣິສຕີນາ ແລ້ວກະຮູ້ສຶກເຈັບຫົວ ກໍບໍ່ໄດ້ເຮັດຫຍັງ ນັ່ງໆນອນໆຢູ່ເບິດມື້. ຊັກຜ້າໜ້ອຍໜຶ່ງຫັ້ນຍັງບໍ່ແລ້ວ ດຽວຕ້ອງກິນເຂົ້າແລ້ວຊັກຕໍ່.